ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ກະມີ ເອີ້ນວ່າຈັ່ງໃດ ເອີ້ນວ່າຄຳຖາມເນາະ ຈາກພີ່ນ້ອງເຮົາທີ່ວ່າຖາມເຂົ້າມາຫຼາຍເລີຍແຫຼະ ໃນເລື່ອງເຮັດລົດໄຖດັດແປງຂອງຊ່າງຊາຍນີ້ເນາະ ເປັນ 4x4 ເນາະ. ກໍຖືວ່າມີຄົນໃຫ້ຄວາມສົນໃຈຫຼາຍເນາະ ພີ່ນ້ອງເຮົາທີ່ວ່າຄວາມສົນໃຈ ໂດຍສະເພາະທາງເຟສບຸກເຮົາເນາະ. ກະເພິ່ນກໍໄດ້ຖາມເຂົ້າມາວ່າ ຊ່າງຊາຍໃຊ້ເຟືອງທ້າຍທີ່ລອບບໍ່ຕົງກັນ ມັນຊິໃຊ້ໄດ້ບໍ່? ກໍຄືຊ່າງຊາຍກໍຢູ່ໃນຊ່ວງທົດລອງເນາະ ກໍເລີຍໃຫ້ຄຳຕອບນຳພີ່ນ້ອງເຮົາບໍ່ໄດ້ເນາະ. ກໍຄືຈັ່ງຊີ້ເນາະ ໂປ່ງໜ້າທາງໜ້ານີ້ເນາະ ໂປ່ງເຟືອງທ້າຍທາງໜ້ານີ້ ຄືມັນເປັນຂອງລົດໄຖໂຮງງານອີ່ຫຼີເນາະ ທີ່ຊ່າງຊາຍເອົາມາໃສ່ນີ້ເນາະ ກໍເລີຍວ່າ ລອບມັນຊິບໍ່ຕົງກັນລະກັບເຟືອງທ້າຍຕົວທາງຫຼັງນີ້ເນາະ. ເຟືອງທ້າຍຕົວທາງຫຼັງທີ່ຊ່າງຊາຍໃຊ້ນຳມາຂັບເຄື່ອນ ມັນເປັນຄົນລະລຸ້ນກັນ. ຕົວນີ້ເປັນຂອງລົດໄດຮັດສຸເນາະ ລົດໄດຮັດສຸນ້ອຍ ທີ່ວ່າເຮົາໃຊ້ເປັນລົດກະປ໋ອງນ້ອຍຫັ້ນແຫຼະ ຫຼືວ່າພາສາໄທກໍເອີ້ນວ່າລົດກະປໍ້ ເອົາມາໃຊ້ເປັນໂຕຂັບເຄື່ອນ ຂັບເຄື່ອນໃນສ່ວນຂອງໂປ່ງໜ້ານີ້ເນາະ. ແລ້ວພີ່ນ້ອງກັນເຮົາຖາມວ່າມັນຊິໃຊ້ໄດ້ບໍ່? ມັນກໍຄືວ່າແຫຼະເນາະ ມັນຢູ່ໃນຊ່ວງທົດລອງເນາະ ຊ່າງຊາຍຢູ່ໃນຊ່ວງທົດລອງ ເລີຍຊິໃຫ້ຄຳຕອບກັບພີ່ນ້ອງເຮົາບໍ່ໄດ້ເນາະ. ເພາະວ່າຖ້າຊ່າງຊາຍລອງເຮັດແລ້ວມັນໃຊ້ບໍ່ໄດ້ ກໍຖືວ່າເຮົາກໍໄດ້ຍົກອອກເນາະ ຕ້ອງຫາເຟືອງທ້າຍຕົວໃໝ່ທີ່ວ່າລອບມັນໄດ້ກັນມາໃສ່ເນາະ. ແຕ່ວ່າຖ້າສ້າງໄປແລ້ວ ແລ້ວມັນ ເຂົາເອີ້ນວ່າເຮົາໃຊ້ ເຮົາທົດສະເຕີ ທົດເຟືອງໂສ້ ໃຫ້ລອບມັນອາດຊິວ່າເຖິງຊິບໍ່ເປະທໍ່ກັນ ກະໃຫ້ມັນໃກ້ຄຽງກັນເນາະ ໃກ້ຄຽງກັນທີ່ສຸດ ກະຖືວ່າມັນກະໜ້າຊິໃຊ້ງານໄດ້. ເພາະວ່າຫຼັກໆທີ່ເຮົາໃຊ້ກະຄື ເຮົາຊິໃຊ້ລົງເວລາຕອນໄຖນາ ຫຼືຕອນໄຖສວນ ແລ້ວກະລົງຕົມລົງຫຍັງ ບ່ອນທີ່ຕ້ອງໄດ້ບືນ ຈຳເປັນຕ້ອງໄດ້ໃຊ້ເປັນຂັບເຄື່ອນສີ່ລໍ້ນີ້ ເຮົາຈັ່ງໃຊ້ເປັນລະບົບຂັບເຄື່ອນສີ່ລໍ້ເນາະ. ແຕ່ຖ້າແລ່ນທາງລຽບທາງທົ່ວໄປເນາະ ທີ່ວ່າເຮົາແລ່ນລ້າໆ ບໍ່ໄດ້ມີການໄຖ ຫຼືການດັນດິນແມ່ນຫຍັງຫັ້ນ ເຮົາຈຶ່ງປົດອອກ ບໍ່ໃຊ້ເປັນໂຟວິນເນາະ ເຮົາໃຊ້ເປັນຂັບລໍ້ຫຼັງ ຂັບໂດຍໂຄງເກຍຕົວນີ້ແລ້ວກໍພໍລະ. ຊ່າງຊາຍກໍຄິດວ່າມັນຊິເປັນປະມານນັ້ນ ເພາະວ່າເຮົາ ຫຼັກໆເຮົາໃຊ້ງານກໍຄືເຮົາໃຊ້ລົງນາເນາະ ລົງນາ ນາຕົມ ນາຕົມ ແລ້ວກະນາທີ່ວ່າເຮົາຕ້ອງການຄວາມແຮງໃນການໄຖເນາະ. ກະຖ້າລອບເຟືອງສະເຕີທີ່ເຮົາທົດມາແລ້ວ ມັນບໍ່ໂຕນກັນຫຼາຍ ກະຊ່າງຊາຍກໍຄືວ່າໜ້າຈະໃຊ້ໄດ້ເນາະ. ທີ່ພີ່ນ້ອງຖາມກັນເຂົ້າມາກະຖືວ່າເປັນຄຳຖາມທີ່ດີເນາະ ເປັນຄຳຖາມທີ່ດີ. ສ່ວນມື້ນີ້ກໍຊ່າງຊາຍກໍບໍ່ໄດ້ເຮັດຫຍັງ ເພາະວ່າມື້ນີ້ເປັນວັນທີ 1 ເນາະ ວັນເດັກນ້ອຍສາກົນ. ຊ່າງຊາຍກໍເລີຍບໍ່ໄດ້ເຮັດຫຍັງ ແລ້ວກໍພາເດັກນ້ອຍໄປຫຼິ້ນເນາະ. ແຕ່ວ່າກະແວະເຂົ້າມາຖ່າຍຄລິບເພື່ອຕອບຄຳຖາມໃຫ້ພີ່ນ້ອງເຮົາເນາະ ທີ່ວ່າຖາມກັນເຂົ້າມາຫຼາຍເລີຍ ເພາະວ່າມັນໃຊ້ເຟືອງທ້າຍບໍ່ຄືກັນ ບໍ່ແມ່ນລຸ້ນດຽວກັນ. ແຕ່ຖ້າພີ່ນ້ອງຊິເຮັດຕາມເນາະ ກໍແນະນຳໃຫ້ຫາເຟືອງທ້າຍທີ່ມັນເປັນລຸ້ນດຽວກັນມາເຮັດເນາະ ເພື່ອມັນງ່າຍໃນການທົດລອບ ໃນການຫາເຟືອງທີ່ຈະມາໃຊ້ໃນການຂັບເຄື່ອນໃຫ້ມັນຖືກຕ້ອງ ໃຫ້ລອບມັນໄດ້ກັນເລີຍ. ແຕ່ວ່າຖ້າເຮົາບໍ່ມີກະເຮົາຕ້ອງໄດ້ທົດລອງເອົາ ຄືຈັ່ງຊີ້ເນາະ ໄດ້ທົດລອງເອົາ ລົງທຶນທົດລອງເອົາ. ຖ້າໄດ້ກໍດີໄປເລີຍ ຖ້າບໍ່ໄດ້ກໍແມ່ນເສຍຖິ້ມ. ກໍບໍ່ເປັນຫຍັງເນາະ ຖືວ່າເປັນການສຶກສາ ເຮົາບໍ່ລອງເຮົາກໍບໍ່ຮູ້ເນາະ. ຖ້າວ່າເຮົາໄດ້ລອງແລ້ວ ເຮົາໄດ້ລົງມືແລ້ວ ມັນກະຈັ່ງຊິຮູ້ເນາະວ່າມັນໄດ້ຫຼືບໍ່ໄດ້. ທີ່ຈິງກະຖ້າມັນລອບບໍ່ໄດ້ ເຮົາກໍແຄ່ຫາໂປ້ງເຟືອງທ້າຍທີ່ວ່າລອບມັນໄດ້ກັບໂປ້ງໜ້າເຮົານີ້ ແລ້ວກະມາໃສ່ ກໍຖືວ່າໜ້າຊິໄດ້ລະ. ແຕ່ຖ້າເຮົາຍັງຫາບໍ່ໄດ້ ເຮົາກະຈຳເປັນເນາະ ໄດ້ປົດອອກໂປ້ງໂຕນີ້ ຫາເຟືອງທ້າຍໂຕໃໝ່ທີ່ລອບມັນໄດ້ກັນມາໃສ່ນຳກັນເບິດສອງ. ກະບໍ່ມີຫຍັງຫຼາຍເນາະ ຄລິບນີ້ກໍມາຕອບຄຳຖາມໃຫ້ກັບພີ່ນ້ອງເຮົາທີ່ສົນໃຈຖາມກັນເຂົ້າມາຫຼາຍເລີຍລະ ໃນສ່ວນຂອງລົດໄຖນາດັດແປງ 4x4 ເຮົາເນາະ. ເພາະວ່າຄ້າຍອື່ນທີ່ເຂົາເຮັດນັ້ນແມ່ນເຂົາເອົາເຟືອງທ້າຍທີ່ມັນລອບມັນຕົງກັນເນາະ ຕົງກັນເບິດສອງ ແລ້ວເຂົາເອົາມາເຮັດ ມັນກໍຈັ່ງໃຊ້ງານໄດ້ເນາະ. ແຕ່ຖ້າລອບບໍ່ຕົງກັນກໍຄືວ່າແລ້ວກໍຍາກແດ່ເນາະ ເຮົາກໍຕ້ອງໄດ້ມາຄິດໄລ່ຄຳນວນເພື່ອຫາເຟືອງທ້າຍ. ແລະ ພີ່ນ້ອງບາງຄົນກໍຍັງທັກມາຖາມເລື່ອງວິທີຄິດໄລ່ເລື່ອງລອບ ໂຕນີ້ກໍຍັງບໍ່ທັນ ຊ່າງຊາຍກໍບໍ່ທັນໄດ້ກ້າຢາກບອກພີ່ນ້ອງເທື່ອເນາະ ເພາະວ່າມັນເປັນຄວາມຄິດທີ່ເຮົາເຂົ້າໃຈຂຶ້ນມາເອງເນາະ ເຮົາບໍ່ຮູ້ວ່າມັນຊິໄດ້ຜົນບໍ່ ເຮົາບໍ່ກ້າບອກພີ່ນ້ອງເຮົາໄປເນາະ ເພາະວ່າຄັນບອກໄປລະຢ້ານພີ່ນ້ອງເຮົາເອົາໄປເຮັດໄປບໍ່ຖືກ ຜູ້ລາງຄົນກໍຊິບໍ່ເວົ້າຫຍັງ ຜູ້ລາງຄົນກໍຊິເອົາໄປເວົ້າຕໍ່ໆ ໂອ້ຍ ລາວເຮັດໄປ ລາວເວົ້າມາມັນມົ້ວ ມັນອັນນັ້ນ ກໍຊິເວົ້າມີຫາງສຽງບໍ່ດີ ກໍຊ່າງຊາຍຕ້ອງເປັນຄົນລອງເອງກ່ອນ ລອງເອງກ່ອນວ່າມັນໄດ້ບໍ່ ຄັນມັນໄດ້ແລ້ວກໍຈັ່ງຊິບອກໃຫ້ກັບພີ່ນ້ອງເຮົາທີ່ວ່າຢາກເຮັດຕາມເນາະ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.